ສະບາຍດີຜູ້ປົກຄອງ ແລະ ທ່ານຜູ້ຊົມທີ່ເຄົາລົບ. ພົບກັບຄູດາວອີກແລ້ວ ໃນຫົວຂໍ້ສອນລູກແນວໃດໃຫ້ເກັ່ງ ແລະ ດີ. ໃນຍຸກປັດຈຸບັນ ຍຸກ 4.0 ນີ້, ກ່ອນທີ່ຄູດາວຈະນຳທ່ານຜູ້ຊົມເຂົ້າໄປຟັງກ່ຽວກັບເນື້ອຫາການສອນລູກແນວໃດໃຫ້ເກັ່ງ ແລະ ດີ, ຄູດາວຂໍຢ້ຳຄືນກ່ອນວ່າ ການສອນລູກ, ການພັດທະນາລູກ ມັນເວົ້າເລື່ອງການໃຫ້ຄວາມຮູ້ລູກ. ເພາະສະນັ້ນ ການໃຫ້ຄວາມຮູ້ລູກ ມັນກ່ຽວພັນກັບການສຶກສາ ແລະ ເນື້ອຫາທີ່ຈະເວົ້າໃນຕໍ່ໄປນີ້ ມັນຈະເວົ້າເລື່ອງຄວາມເປັນຈິງ ແລະ ມາຈາກທັດສະນະສ່ວນໂຕຂອງຄູດາວເອງ ແລະ ບໍ່ໄດ້ມີເຈດຕະນາທີ່ຈະໄປກ້າວກ່າຍກ່ຽວກັບໃຜເນາະ, ແມ້ແຕ່ຫຼັກການຂອງວຽກງານການສຶກສາໃນບ້ານເຮົາ, ໂຄງສ້າງພາກລັດ, ພາກທຸລະກິດ ບໍ່ກ່ຽວເນາະ. ຄູດາວຂໍຢ້ຳ, ຄູດາວມີເຈດຕະນາທີ່ດີ, ເພາະວ່າຈັກໜ່ອຍເວົ້າເລື່ອງໂຄງສ້າງລະບົບການສຶກສາ, ແຕ່ວ່າຄວາມຈິງແລ້ວເວົ້າໃນຄວາມເປັນຈິງຕາມທັດສະນະສ່ວນໂຕ ທີ່ໄດ້ຕິດພັນມາ ເພື່ອຢາກໃຫ້ພໍ່ແມ່ຜູ້ປົກຄອງໄດ້ມີການພິຈາລະນາໃນການພັດທະນາລູກໃຫ້ຖືກຕ້ອງຕາມຄວາມເປັນຈິງແທ້ໆ, ຕາມແນວທາງທີ່ມັນຄວນຈະເປັນແທ້ໆ. ຂໍຢ້ຳອີກເທື່ອໜຶ່ງວ່າ ບໍ່ໄດ້ມີເຈດຕະນາທີ່ຈະໄປກ້າວກ່າຍກ່ຽວກັບວຽກງານການສຶກສາຂອງຜູ້ໃດຜູ້ໜຶ່ງ ຫຼື ໄປກ້າວກ່າຍທີ່ຕິດພັນກັບທຸລະກິດການສຶກສາຂອງຜູ້ໃດຜູ້ໜຶ່ງ, ຕິດພັນກັບວຽກງານການສຶກສາຂອງອົງການໃດອົງການໜຶ່ງ. ຂໍຢ້ຳເນາະ, ມີເຈດຕະນາດີທີ່ຈະເອົາທັດສະນະຄະຕິ, ເອົາມຸມມອງ, ເອົາຄວາມຮູ້ມາແບ່ງປັນ ເພື່ອພັດທະນາລູກຫຼານຂອງເຮົາແນວໃດໃຫ້ເປັນຄົນເກັ່ງ ແລະ ດີໃນໂລກຂອງ Future Education ຢ່າງແທ້ຈິງ. ແລະ ກໍຂໍຢ້ຳວ່າ ຈະເນັ້ນແຕ່ສະເພາະເວົ້າໃນກຸ່ມຂອງຄົນລາວພວກເຮົາ, ວັດທະນະທຳສັງຄົມລາວຂອງພວກເຮົາ ແລະ ກະຈະເນັ້ນເລື່ອງເຂົ້າຫາໃຫ້ຜູ້ປົກຄອງຜູ້ທີ່ຕ້ອງການຄວາມຮູ້ໃນການພັດທະນາລູກຫຼານໃຫ້ເປັນຄົນເກັ່ງຄົນດີຢ່າງແທ້ຈິງ. ບໍ່ໄດ້ມີເຈດຕະນາທີ່ຈະໄປກ້າວກ່າຍເຖິງໃຜ. ຂໍຢ້ຳກ່ອນເນາະ, ກ່ອນຊິເຂົ້າໄປຄລິບຕໍ່ໄປ ແລະ ເນື້ອຫາຕໍ່ໄປທີ່ກ່ຽວພັນກັບໂຄງສ້າງຂອງລະບົບການສຶກສາເນາະ, ເພາະວ່າຖ້າເຮົາຈະຕ້ອງການຄວາມຮູ້ໃນການພັດທະນາລູກ, ເຮົາຕ້ອງເຂົ້າໃຈກ່ອນວ່າໂຄງສ້າງຂອງວຽກງານການສຶກສາໃນການພັດທະນາຄົນແທ້ໆ ມັນມີຂະບວນການມາຈັ່ງໃດ ແລະ ມັນຄວນເປັນໄປຕາມແບບໃດ ເພື່ອເຮົາຈະໄດ້ມີຂໍ້ມູນທີ່ຖືກຕ້ອງໃນການພັດທະນາລູກໄດ້ຖືກວິທີຢ່າງແທ້ຈິງ. ອັນນັ້ນຄືວັດຖຸປະສົງຂອງຄູດາວເນາະ. ຂໍຂອບໃຈ.